ກໍຂໍໃຫ້ທ່ານກົດ Subscribe ຕົວສີແດງນີ້. ຫຼັງຈາກນັ້ນຂໍໃຫ້ທ່ານກົດກະດິ່ງ ເພື່ອໃຫ້ທ່ານສາມາດເບິ່ງວິດີໂອທີ່ຂ້າພະເຈົ້າລົງເປັນຜູ້ທຳອິດ. ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາສອນວິທີການໃນການລົບວິດີໂອທີ່ເຮົາເບິ່ງໃນ YouTube ຂອງເຮົາເນາະ. ກ່ອນອື່ນໝົດເຮົາຕ້ອງມີ YouTube ເປັນຂອງຕົວເອງເນາະ, ເຊິ່ງກ່ອນອື່ນເຮົາມີ YouTube ໃນໂທລະສັບແຕ່ລະຄົນອາດຈະມີ YouTube ເປັນຂອງຕົວເອງເນາະ. ໃນ YouTube ເນາະ ເຮົາຕ້ອງມີ YouTube. ເມື່ອເຮົາມີ YouTube ເຮົາແນ່ນອນເຮົາຕ້ອງມີການເບິ່ງໃນ YouTube ຫຼືວ່າເຮົາຕ້ອງມີການເບິ່ງວິດີໂອໃນ YouTube ຂອງເຮົາ. ເມື່ອເຮົາຕິກເຂົ້າໃນ YouTube ເນາະ, ເມື່ອເຮົາຕິກເຂົ້າໃນ YouTube ມັນຈະເຫັນແບບນີ້ເນາະ, ມັນຈະອອກມາຮູບໜ້າໂປຣໄຟແບບນີ້ເນາະ, ມັນຈະອອກມາແບບນີ້. ເມື່ອເຮົາຕິກເຂົ້າ ມັນຈະອອກມາແບບນີ້. ແລ້ວເຮົາຕ້ອງການວິດີໂອທີ່ເຮົາເບິ່ງໄລຍະຜ່ານມາມີວິດີໂອຫຍັງແດ່, ເຮົາຕ້ອງໄປຕິກທີ່ຄັງວິດີໂອນີ້ເນາະ, ໄປຫານີ້ເນາະ, ໄປຫາຈຸດບ່ອນນີ້. ບ່ອນນີ້ມັນເປັນບ່ອນທີ່ເຮົາເບິ່ງວິດີໂອຜ່ານໄລຍະຜ່ານມາວ່າມີວິດີໂອໂຕໃດແດ່ ໂຕໃດແດ່ທີ່ເຮົາເບິ່ງໃນໄລຍະຜ່ານມາ. ສົມມຸດເນາະ ເຮົາຕິກ ສົມມຸດວ່າເຮົາມີ YouTube ເປັນຂອງຕົວເອງເນາະ. ເມື່ອເຮົາຕິກເຂົ້າ ສົມມຸດວ່າເຮົາຕ້ອງການ ສົມມຸດວ່າເຮົາເບິ່ງຄລິບວິດີໂອໃນ YouTube ເນາະ, ເຮົາຈະເບິ່ງວິດີໂອຄລິບໂຕນີ້ເນາະ ຢູ່ໃນ YouTube. ເມື່ອເຮົາຕິກເຂົ້າປຶບ ນີ້ມັນຈະເຫັນແນວນີ້ເນາະ. ແລ້ວເຮົາຕ້ອງການວ່າ ເວລາເຮົາເບິ່ງແບບນີ້ແລ້ວ ວິດີໂອໂຕນີ້ມັນອາດຈະໄປຢູ່ໃສ ແລ້ວກໍລະນີວ່າເຮົາບໍ່ລຶບອອກເນາະ ແລ້ວຄົນອື່ນສາມາດເຂົ້າຈັບໂທລະສັບຂອງເຮົາເນາະ, ເຂົາເຈົ້າຕິກເຂົ້າເບິ່ງ ເຂົາເຈົ້າກໍຈະຮູ້ວ່າ ໂອ້ ເຮົາເບິ່ງວິດີໂອໂຕນີ້ເນາະ, ເຮົາເບິ່ງວິດີໂອໂຕນີ້ແລ້ວ ເຂົາເຈົ້າຈະຮູ້ວ່າເຮົາມັກວິດີໂອໂຕໃດໂຕໃດທີ່ເປັນໜ້າສົນໃຈ ແລ້ວເຂົາເຈົ້າຈະເບິ່ງວ່າ ໂອ້ ຜູ້ນີ້ລາວມັກເບິ່ງໜັງແບບນີ້ແນວນີ້ ຫຼືວ່າລາວມັກເບິ່ງຄລິບວິດີໂອແບບໃດເນາະ. ແລ້ວເຮົາຈະເຂົ້າມາທີ່ຄັງວິດີໂອຂອງເຮົາເນາະ. ເມື່ອເຮົາເຂົ້າມາຄັງວິດີໂອນີ້ ເມື່ອເຮົາຕິກເຂົ້າຫາຄັງວິດີໂອປຶບ ມັນຈະອອກມາໜ້າຕ່າງເປັນແບບນີ້ເນາະ. ຮູບຮ່າງໜ້າຕ່າງຂອງຄັງວິດີໂອມັນຈະອອກມາແບບນີ້ເນາະ. ແລ້ວນີ້ຈະເປັນວິດີໂອທີ່ເຮົາເບິ່ງເນາະ. ນີ້ມັນອາດຈະເປັນວິດີໂອທີ່ເຮົາເບິ່ງເມື່ອກີ້ ຫຼືວ່າຫາກໍຜ່ານມາ ມັນອາດຈະບໍ່ຮອດນາທີເນາະ. ຕົວວິດີໂອນີ້ມັນອາດຈະບໍ່ຜ່ານ 1 ນາທີ. ແລະນີ້ຈະເປັນວິດີໂອທີ່ເຮົາເບິ່ງໃໝ່ສຸດ ຫຼືວ່າອັນນີ້ຈະເປັນວິດີໂອທີ່ເຮົາເບິ່ງຄັ້ງສຸດທ້າຍໃນ YouTube ຂອງເຮົາເນາະ. ແລະຖັດໄປຫັ້ນຈະເປັນເທື່ອທີສອງໃນການເບິ່ງຂອງເຮົາເນາະ, ມັນຈະເປັນແບບນີ້ເນາະ. ນີ້ມັນຈະເປັນແບບນີ້. ແລ້ວເຮົາຕ້ອງການເບິ່ງວ່າວິດີໂອທີ່ເຮົາເບິ່ງ ຫຼືວ່າວິດີໂອທີ່ເຮົາເຂົ້າເບິ່ງໃນ YouTube ຂອງເຮົາມີຫຼາຍປານໃດເນາະ. ເຮົາຈະເຂົ້າເບິ່ງທີ່ນີ້ ເຂົ້າເບິ່ງການປະຕິບັດການຊົມ ເຂົ້າຊົມນີ້ ເຮົາອາດຈະເຫັນວ່າເຮົາໄດ້ເບິ່ງວິດີໂອໂຕໃດໂຕໃດເນາະ ໃນ YouTube ຂອງເຮົາ. ເມື່ອເຮົາຕິກເຂົ້າເບິ່ງການປະຕິບັດຊົມນີ້ ມັນຈະອອກໃນໜ້າຕ່າງແບບນີ້ເນາະ. ນີ້ມັນຈະເປັນວິດີໂອທີ່ເຮົາເບິ່ງເນາະ ທີ່ເຮົາມັກ ແລະເຮົາເບິ່ງໃນຊ່ອງ YouTube ຫຼືວ່າໃນ YouTube ຂອງເຮົາ. ເມື່ອເຮົາບໍ່ລົບອອກນະ ມັນຈະມີໝົດທຸກເລີຍ. ມັນຈະມີວິດີໂອທີ່ເຮົາເບິ່ງໄລຍະຜ່ານມາ ຈະເຫັນໝົດທຸກຢ່າງເລີຍເນາະ. ມັນຈະອອກມາແບບນີ້ເນາະ. ອັນນີ້ຈະເປັນວິດີໂອທີ່ຂ້າພະເຈົ້າເບິ່ງໃນໄລຍະຜ່ານມາເນາະ. ແລ້ວຖ້າເຮົາຢາກລຶບອອກ ແລ້ວເຮົາຄວນຈະເຮັດແນວໃດ ເພື່ອໃຫ້ລົບມັນອອກໃນ YouTube ຂອງເຮົາ ແລະຄົນອື່ນອາດຈະບໍ່ຮູ້. ເມື່ອເວລາເຮົາຕິກລົບອອກ ຄົນອື່ນຈະບໍ່ເຫັນວ່າເຮົາເບິ່ງວິດີໂອໂຕໃດໂຕໃດເນາະ. ອັນນີ້ຈະເປັນວິດີໂອທີ່ຂ້າພະເຈົ້າເບິ່ງໃນໄລຍະຜ່ານມາ. ແລ້ວມື້ນີ້ຂ້າພະເຈົ້າຈະມາສອນວ່າເຮົາຈະລົບແນວໃດ ໃຫ້ເຂົາເຈົ້າບໍ່ສາມາດເຫັນວ່ານີ້ເປັນວິດີໂອທີ່ເຮົາຊົມໃນໄລຍະຜ່ານມາເນາະ. ແລ້ວກ່ອນອື່ນໝົດ ເຮົາຈະຕ້ອງຕິກເຂົ້າໃນບ່ອນສາມຫຼ່ຽມ ສາມຈຸດ ຫຼືວ່າສາມຈຸດໃນນີ້ເນາະ. ເຮົາຈະຕິກເຂົ້າສາມຈຸດນີ້. ເມື່ອເຮົາຕິກເຂົ້າສາມຈຸດ ເມື່ອເຮົາຕິກເຂົ້າ ມັນຈະເຫັນອອກມາລັກສະນະນີ້. ແລ້ວເຮົາຈະລົບແນວໃດ ມັນຈຶ່ງຈະບໍ່ຢູ່ໃນໜ້າຕ່າງຂອງວິດີໂອຂອງເຮົາ ແລະຄົນອື່ນຈຶ່ງບໍ່ຮູ້ວ່າເຮົາເບິ່ງວິດີໂອເນາະ. ເຮົາຈະຕິກເຂົ້າການລົບຈາກການປະຕິບັດ ລົບຈາກການປະຕິບັດເນາະນີ້. ເມື່ອເຮົາຕິກເຂົ້າລົບຈາກການປະຕິບັດ ມັນອາດຈະຫາຍວິດີໂອທີ່ເຮົາເບິ່ງວັນນີ້ເນາະ. ວັນນີ້ຂ້າພະເຈົ້າໄດ້ເບິ່ງພຽງແຕ່ສອງວິດີໂອເນາະ, ວິດີໂອທີ່ລົບໄປເມື່ອກີ້ ແລະວິດີໂອທີ່ຍັງເຫຼືອຄືວິດີໂອນີ້ເນາະ. ແລ້ວເຮົາຕ້ອງການລົບໃຫ້ມັນໝົດອອກຈາກໃນວັນນີ້ເນາະ ເພື່ອໃຫ້ເຂົາເຈົ້າບໍ່ສາມາດເຫັນວ່າເຮົາເບິ່ງ ໃນນີ້ເຮົາເບິ່ງມີວິດີໂອໃດແດ່ເນາະ. ເມື່ອເຮົາຢາກລົບໂຕນີ້ອອກ ເຮົາກໍຕິກເຂົ້າບ່ອນສາມຫຼ່ຽມສາມຈ້ຳນີ້ເນາະ ຈຸດນີ້ເນາະ. ເມື່ອເຮົາຕິກເຂົ້າ ມັນຈະເຫັນແນວນີ້ນີ້ ເຮົາຈະຕ້ອງຕິກເຂົ້າ ລົບຈາກດູປະຕິບັດການນະ ເຮົາຈະລົບ ເຮົາຈະຕິກນີ້ ມັນຈະຫາຍໄປ. ອັນນີ້ຈະເປັນວິດີໂອທີ່ຂ້າພະເຈົ້າເບິ່ງໃນວັນຈັນເນາະ ໃນວັນຈັນເນາະ ເຂົາຈະສະແດງວ່າ ນີ້ຈະເປັນວິດີໂອທີ່ເຮົາເບິ່ງໃນວັນຈັນເນາະ ໂຕນີ້ນະ ມັນອາດຈະເປັນວິດີໂອທີ່ເຮົາເບິ່ງໃນວັນຈັນ. ອັນນີ້ຈະເປັນວິດີໂອທີ່ເຮົາເບິ່ງມາ. ສະນັ້ນ ຂ້າພະເຈົ້າຈະມາສອນວິທີການລົບ ໃນຂະບວນການໃນການເບິ່ງຊົມໃນ YouTube ເນາະ ຂອງຕົວເອງ ເພື່ອຈະລົບໃຫ້ຮູ້ວ່າ ເພື່ອເຮົາຈະລົບ ເພື່ອໃຫ້ຜູ້ອື່ນບໍ່ສາມາດເຂົ້າເບິ່ງໃນການປະຕິບັດຊົມຂອງເຮົາວ່າເຮົາເບິ່ງວິດີໂອໃດແດ່ເນາະ. ມັນຈະເປັນໜ້າຕ່າງແບບນີ້ເນາະ ເມື່ອເຮົາເຂົ້ານີ້. ສະນັ້ນ ຂ້າພະເຈົ້າກໍຂໍຂອບໃຈເນາະ ບັນດາທ່ານທີ່ຕິດຕາມຮັບຊົມຄລິບວິດີໂອຂອງຂ້າພະເຈົ້າເນາະ ແລ້ວຂ້າພະເຈົ້າຈະມີການສອນໃນຄລິບຕໍ່ໄປ.